ສະບາຍດີພີ່ນ້ອງສູ່ຜູ້ສູ່ຄົນເນາະ. ຂ້າພະເຈົ້າຈະມາແນະນຳການຕິດຕັ້ງແປ້ນພິມພາສາລາວໃສ່ໂທລະສັບມືຖື. ສຳລັບໂທລະສັບທີ່ບໍ່ມີພາສາລາວມາພ້ອມກັບເຄື່ອງ, ອັນດັບທຳອິດເຮົາກໍກົດເຂົ້າໄປຕິດຕັ້ງມາຈາກເພສະໂຕສາກ່ອນເນາະ. ກົດເຂົ້າໄປທີ່ເພສະໂຕເລີຍເນາະ, ກົດເຂົ້າເພສະໂຕເລີຍ. ກົດເຂົ້າມາແລ້ວເຮົາກໍພິມຄົ້ນຫາຄຳວ່າຈີບອດເນາະ. ມັນຈະຂຶ້ນມາເລີຍເນາະວ່າເປັນຈີບອດແປ້ນພິມຂອງກູໂກເນາະ. ມັນຈະຂຶ້ນມາແບບນີ້ແລ້ວເຮົາກໍກົດຕິດຕັ້ງເລີຍເນາະ, ກົດຕິດຕັ້ງຈີບອດແປ້ນພິມຂອງກູໂກເລີຍເນາະ. ກົດຕິດຕັ້ງເລີຍ, ຖ້າຈັກໜ້ອຍເນາະ, ມັນກຳລັງຕິດຕັ້ງຢູ່. ກຳລັງຕິດຕັ້ງ. ຊ້າແດ່ຈັກໜ້ອຍເນາະພີ່ນ້ອງ. ຊ້າແທ້. ໃນເມື່ອຕິດຕັ້ງເສັດແລ້ວ ເຮົາກໍກົດເປີດເລີຍເນາະ. ກົດເປີດເລີຍ ແລ້ວກໍເປີດການໃຊ້ງານການຕັ້ງຄ່າເລີຍເນາະ. ແລ້ວກໍໃຫ້ຕິກເອົາທີ່ການພິມຫຼາຍພາສາ ຄຸກຈີບອດເນາະ, ຈີບອດພິມຫຼາຍພາສາ ຕິກເອົາເລີຍ. ປຶບ ເລືອກວິທີປ້ອນຂໍ້ມູນເນາະ, ກົດເຂົ້າໄປເລີຍ. ເລືອກເອົາຈີບອດໂຕເທິງເດີ. ປຶບ ເສັດແລ້ວເຮົາກໍຕັ້ງຄ່າສິດເລີຍເນາະ, ກົດເຂົ້າໄປຕັ້ງຄ່າສິດ. ອະນຸຍາດ ແລ້ວກໍເສັດສິ້ນເນາະ. ເສັດສິ້ນ ບາດນີ້ເຮົາມາຕັ້ງຄ່າພາສາເນາະ, ກົດເຂົ້າໄປບ່ອນພາສາເລີຍເນາະ. ປຶບ ມັນບໍ່ມີພາສາຈີບອດ ເຮົາກໍກົດເພີ່ມແປ້ນພິມເນາະ, ອັນລ່າງສຸດນີ້ເນາະ ສີຂຽວໆ. ກົດເຂົ້າມາແລ້ວ ເຮົາກໍກົດເລື່ອນຫາພາສາລາວເນາະ, ກົດເລື່ອນລົງມາເລີຍ ເລື່ອນ ມັນມີຫຼາຍພາສາເນາະ, ພາສາຫຍັງກໍມີ. ແອັບນີ້ຈະສາມາດໃຊ້ໄດ້ຫຼາຍໆກັບໂທລະສັບທຸກລຸ້ນທຸກຍີ່ຫໍ້ເນາະ, ລອງເຮັດເບິ່ງພີ່ນ້ອງ. ຢູ່ໃສນໍພາສາລາວ? ຫຼາຍປະເທດແທ້. ຫາບໍ່ເຫັນຈັກເທື່ອ. ຖ້າຈັກໜ້ອຍເດີພີ່ນ້ອງ. ໃສລະ? ນີ້ເດ້ ເຫັນລະ ພາສາລາວນີ້ເນາະ, ເຮົາກໍກົດເອົາເລີຍ ລາວ ລາວນີ້ເນາະ, ວົງເລັບແລ້ວກໍລາວ ກົດຕິກເອົາເລີຍເນາະ. ປຶບ ມັນຈະໃຫ້ເຮົາເລືອກວ່າ ຈະເອົາລາຍມື ຫຼືວ່າຊິເອົາແປ້ນພິມ, ເຮົາກໍເອົາແປ້ນພິມເລີຍເນາະ, ເຮົາກໍກົດເສັດເລີຍເນາະ. ປຶບ ກົດເສັດຮຽບຮ້ອຍແລ້ວ ປຶບ ບາດນີ້ເຮົາລອງໄປພິມເບິ່ງເນາະ, ໄປລອງພິມເບິ່ງ ແປ້ນພິມມັນຊິເປັນແນວໃດ. ໂອເຄ ເຮົາຊິລອງພິມເບິ່ງບາດນີ້. ໂອ້ ໜ້າຕາມັນຊິເປັນແບບນີ້ເນາະ ມັນຊິມີພາສາໄທ ແລ້ວກໍຈີ້ມບ່ອນໜ່ວຍໂລກນີ້ເດີ ປ່ຽນພາສາ ພາສາອັງກິດ ພາສາລາວ ມັນຈະຂຶ້ນມາແບບນີ້ເນາະ. ພາສາລາວ ລອງຂຽນເບິ່ງດູ ພາສາລາວ. ຂ້ອຍ ສະຫຼະມັນກໍມີຄົບເບິດເນາະ ຝັ່ງນີ້ ມັນຈະມີຝັ່ງນີ້ນຳ ກົດລູກສອນນີ້ ກໍປ່ຽນພາສາກໍກົດໜ່ວຍໂລກເນາະ. ຖ້າປ່ຽນ ຢາກຮູ້ວ່າສະຫຼະຢູ່ບ່ອນໃດກໍກົດລູກສອນເລີຍເນາະ. ໂອເຄພີ່ນ້ອງ ສ່ຳນັ້ນລະເນາະ ຖືວ່າເປັນຂໍ້ມູນເລັກໆນ້ອຍໆເນາະ. ຜູ້ໃດທີ່ວ່າຊື້ໂທລະສັບມາແລ້ວບໍ່ມີພາສາລາວມາພ້ອມກັບເຄື່ອງ ກໍລອງຕິດຕັ້ງເອົາແອັບນີ້ເລີຍເນາະ. ແອັບນີ້ສາມາດໃຊ້ໄດ້ກັບໂທລະສັບເກືອບຫຼາຍໆຍີ່ຫໍ້ ຫຼາຍໆລຸ້ນເນາະ. ລອງເຮັດເບິ່ງເນາະ. ສຳລັບໂທລະສັບດຽວນີ້ແມ່ນ ສ່ວນຫຼາຍແມ່ນມີພາສາລາວມາພ້ອມກັບເຄື່ອງແລ້ວເນາະ ພຽງແຕ່ຕັ້ງຄ່າເອົາເອງເນາະ ຕັ້ງຄ່າພາສາເອົາເອງ. ແຕ່ວ່າສຳລັບໂທລະສັບລຸ້ນເກົ່າ ສ່ວນຫຼາຍອາດຈະຍັງບໍ່ມີພາສາລາວມາພ້ອມກັບເຄື່ອງ ກໍໃຫ້ຕິດຕັ້ງເອົາແອັບນີ້ເລີຍເນາະ. ແອັບນີ້ມັນສາມາດໃຊ້ໄດ້ກັບຫຼາຍໆໂທລະສັບ ຫຼາຍໆລຸ້ນ ຫຼາຍໆຍີ່ຫໍ້ເລີຍເນາະ. ໂອເຄພີ່ນ້ອງ ເທົ່ານັ້ນລະ ຂໍຂອບໃຈ.